າພີ່ນ້ອງ ກໍຫໍ່ບັກໃຫຍ່ໜຶ່ງ ຂ້ອຍຊິແກະໃຫ້ເບິ່ງ ກິນີນີ້ຫໍ່ລະ 40 ບາດ ກໍຖືກລາວຕົ້ມນີ້ລະ ເພາະວ່າມາຮອດເມືອງລາວນີ້ ບໍ່ຖືກຕົ້ມ ມັນສະແດງວ່າມາບໍ່ຮອດ ຂ້ອຍມາຮອດແລ້ວເດີພີ່ນ້ອງເອີຍ ສະແດງວ່າຂ້ອຍໄປຢຽບເມືອງລາວຂອງແທ້ແນ່ນອນ ຂ້ອຍຈະເອົາໃຫ້ເບິ່ງ 40 ບາດ ໂອ້ຍ ນາຍຊາດເດ້ ອັນລາວຫໍ່ໄວ້ຫໍ່ບັກໃຫຍ່ ຊິມໃຫ້ລາວກ່ອນ ປີ້ງມາປີ້ງອີກນີ້ເບິ່ງຕິລະ ຈົນວ່າອັນແຫ້ງໝົດລະ ມັນກໍແຊບຢູ່ ແຊບຢູ່ ແຊບຢູ່ ນີ້ລະ ເຂົາວ່າຈັ່ງມາຮອດເມືອງລາວຂອງແທ້ ມັນບໍ່ຖືກລາວຕົ້ມນະ ຢ້ານຕາຍແລ້ວບໍ່ໄດ້ຊື້ ໄປຊື້ຂອງຝັ່ງລາວຫ້າຂວດ ໂອ້ຍ 40 ບາດ. ຄລິບນີ້ກໍບໍ່ມີຫຍັງຫຼາຍ ກໍຊິຝາກເຖິງອີມາດາມອັນນີ້ເດີສູ ຈັ່ງແມ່ນວ່າປຶກ ຈັ່ງແມ່ນວ່າບໍ່ໄດ້ໜັງສືຄັກ ເຊີນໄປກິນຢາແລ້ວກໍໄປພັກຜ່ອນເດີ ອັນໄປເວົ້າວ່າເຂົາຂາຍແພງກໍວ່າເຂົາຂາຍແພງ ບໍ່ຕ້ອງວ່າເຂົາຕົວະເຂົາຕົ້ມ ຄົນລາວຕົ້ມ ມາຮອດລາວແລ້ວບໍ່ຖືກຄົນລາວຕົ້ມ ສະແດງວ່າບໍ່ຮອດ ວ່າຊັ້ນ ໂອ້ ອີໂງ່ ເຂົາໂກງມຶງບ່ອນໃດ ກູຖາມດຸ ເອົາສະໝອງສ່ວນໃດມາຄິດ ເງິນຢູ່ໃນຖົງມຶງ ມຶງບໍ່ຊື້ກໍບໍ່ມີໃຜບັງຄັບ ຕອນມຶງຊື້ມຶງຄືບໍ່ຖາມລາຄາເຂົາ ຄັນວ່າ 40 ບາດມັນແພງ ມຶງກໍບໍ່ຊື້ ບໍ່ຕ້ອງກິນ ບໍ່ຕ້ອງສະແຕກ ເກັບເງິນມຶງຫັ້ນນະໄວ້ຊື້ໄຂ່ນົກກະທາ ໄຂ່ລູກຫັ້ນນະ ມັນຈັ່ງເໝາະໜ້າຕາມຶງ ບໍ່ຕ້ອງກິນອາຫານຊັ້ນສູງແບບເພິ່ງຫັ້ນນະ ຢູ່ລາວເຂົາກໍຂາຍລາຄານີ້ມາແຕ່ດົນ ເຂົາຂາຍລາຄານີ້ເບິດ ລາຄານັກທ່ອງທ່ຽວ ຄັນເປັນນັກທ່ອງທ່ຽວແລ້ວບໍ່ມີເງິນແລ້ວບໍ່ຕ້ອງມາທ່ຽວ ນອນເຕັງແຕດຢູ່ບ້ານຫັ້ນ ຄັນວ່າເວົ້າລາຄາມັນແພງຊື່ໆ ເຂົາກໍບໍ່ດ່າຫົວມຶງດອກ ອັນນີ້ມາເໝົາລວມວ່າ ມາລາວແລ້ວບໍ່ຖືກຄົນລາວຕົ້ມ ສະແດງວ່າມາບໍ່ຮອດ ໂອ້ຍ ອີຫງາວ ອີໂງ່ ອີປຶກ ໃຜຊິໄປຕົວະໄປຕົ້ມມຶງກໍ ເບິ່ງສີສັນມຶງດູ ບໍ່ຄືອັນຄົນລວຍເລີຍຈັກໜ້ອຍ ເປັນມາດາມຈັ່ງໃດວະ ຝຣັ່ງໄປຂຸດຢູ່ຂຸມໃດມາເຮັດເມຍ ກູຖາມໄດ້ດຸ ຂີ້ຮ້າຍຢ່າງດຽວຍັງບໍ່ພໍ ຍັງບໍ່ມີສະໝອງອີກ ໂອ້ຍ ອີຄວາຍ ວ່າແຕ່ມັນແພງ ທັງຈົ່ມທັງເວົ້າ ແຕ່ວ່າປາກຫັ້ນນະສວບເກົ່າກັບ ຄືໝູກິນຫ້ຳນີ້ນະ ໂອ້ຍ ຊະບໍ່ຄາຄໍໃຫ້ມັນຕາຍຊະ ອີໂງ່ ອີຂວງ. ຄົນໄທຄົນອື່ນເຂົາມາທ່ຽວລາວ ນິໄສເຂົາໜ້າຮັກ ເຂົາຖະໜອມນ້ຳໃຈຄົນລາວ ເຂົາບໍ່ປາກບໍ່ເວົ້າ ມຶງມາທ່ຽວຈັ່ງໃດ ມາທ່ຽວທັງເວົ້າທັງດ່າທັງຈົ່ມ ໂອ້ຍ ສັນດານ ເຫັນຫຼາຍຄລິບລະ ມຶງເວົ້າໃຫ້ຄົນລາວຫັ້ນນະ ວ່າຄົນລາວຕົ້ມຄົນໄທຫັ້ນນະ ມຶງເຈີ ມຶງເຈີ ກູເຫັນອີກຄລິບຕໍ່ໄປ ມຶງເຈີກູແທ້ ກູບອກໂລດ.